ຂ່າວກໍຢາກກ່ຽວພີ່ນ້ອງເອີຍ ຂ່າວກໍຢາກຕິດຕາມເນາະ. ໂອ້ຍ ພີ່ນ້ອງເອີຍ ມື້ນີ້ມາກ່ຽວເຂົ້ານາເຈົ້າຂອງເດ້ພີ່ນ້ອງ. ນີ້ເພິ່ນມາຊ່ອຍເນາະ ຫຼາຍໆຄົນພີ່ນ້ອງເອີຍ ເພິ່ນມາຊ່ອຍມື້ນີ້ ມາລົງແຂກສາມັກຄີເນາະ. ສະບາຍດີເດີເນາະ. ນີ້ແຫຼະພີ່ນ້ອງເອີຍ ນາເຈົ້າຂອງນາບ່າວກ້ອງໂຕນີ້ເນາະ. ມື້ນີ້ກໍກ່ຽວໄດ້ຫຼາຍໄຮ່ເຕີບເນາະ ໄຮ່ໃຫຍ່ໆ ເຂົ້າກໍງາມໆ ພີ່ນ້ອງເອີຍ ເພາະວ່າປຸ໋ຍກໍບໍ່ໄດ້ໃສ່ເດ້ ແຕ່ເຂົ້າກໍງາມ. ອັນນີ້ເພິ່ນມາຊ່ອຍເນາະ ຜູ້ບ່າວໃນໝູ່ບ້ານ ເຂົ້າກໍງາມພີ່ນ້ອງ ເຂົ້າເປັນຮວງເລີຍ. ໂອ້ຍ ພີ່ເອົາໄປລົງພຸ້ນບໍ່? ລົງພຸ້ນເດ້ພຸ້ນ ລົງພຸ້ນ ແກ່ເພິ່ນພຸ້ນ ໄປຍ່າງກ່ອນເຈົ້າ. ພີ່ນ້ອງເອີຍ ເບິ່ງເຂົ້າບ່າວກ້ອງພີ່ນ້ອງເອີຍ ຍັງເຫຼືອງຫຼາຍເນາະພຸ້ນ ຍັງຫຼາຍຢູ່ພຸ້ນ ເຂົ້າກໍມິດງາມໆ. ອັນນີ້ຄືເຂົ້ານາງກ້ອມເພິ່ນວ່າ ເຂົ້ານາງກ້ອມພີ່ນ້ອງເອີຍ. ໝູ່ບ້ານກໍຊ່ວງນີ້ກໍຊິຄົນກ່ຽວເຂົ້າຫຼາຍຈັກໜ້ອຍພີ່ນ້ອງເອີຍ ຄົນມາເອົາແຮງກໍບໍ່ຄ່ອຍຫຼາຍປານໃດເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາເພິ່ນສາມັກຄີກັນຫຼາຍພີ່ນ້ອງ ຄວາມສາມັກຄີໜຽວແໜ້ນຄັກຂະໜາດບ້ານເຮົາ ມີແຕ່ຄົນລວຍໆຢູ່ບ້ານນະ ບໍ່ແມ່ນຫຍັງພີ່ນ້ອງເອີຍ ເຂົາເຈົ້າຂາຍເຂົ້ານີ້ກໍພາກັນລວຍເບິດບ້ານແລ້ວນີ້. ເພາະວ່າແຕ່ລະທົ່ງກໍຄືເຂົາເຈົ້າເຮັດນາ ແລ້ວກໍໃສ່ເຂົ້າອັນນີ້ພີ່ນ້ອງ ເຂົ້າພັນ ເພິ່ນເອີ້ນເຂົ້ານາງກ້ອມເນາະ ໂລລະແມ່ນກິໂລລະປະມານ 12,000 ພີ່ນ້ອງ ແມ່ນບໍ່? ປະມານ 12,000 ນີ້ແຫຼະ. ທາງຜູ້ນາພໍ່ເຖົ້າເພິ່ນພີ່ນ້ອງເອີຍ ໂອ້ຍ ຜູ້ ມີແຕ່ເສດຖີເດ້ພີ່ນ້ອງເອີຍ ມາກ່ຽວເຂົ້າ ເພາະວ່າຄົນຂະຫຍັນເນາະ. ຄືບ່າວກ້ອງກໍຄົນຂະຫຍັນ ເວົ້າບໍ່ແມ່ນຍ້ອງເດ້ ເຈົ້າຂອງນີ້ຄົນຂະຫຍັນຢູ່ເດ້ ເຮັດເບິດຊຸຢ່າງຊຸແນວຄືກັນພີ່ນ້ອງເອີຍ. ລົມວອຍໆຢູ່ເນາະ ເຂົ້າກໍເຫຼືອງຫຸຍຢູ່ ພໍດີກ່ຽວພີ່ນ້ອງເອີຍ. ອາກາດກໍພໍດີຢູ່ເນາະ ຖືວ່າບໍ່ຮ້ອນບໍ່ໜາວ ອາກາດແຈ່ມໃສດີພີ່ນ້ອງ ມື້ນີ້ກໍໄດ້ ບັນຍາກາດດີເນາະ. ເພິ່ນມາກ່ຽວກໍປະມານ 10 ກວ່າຄົນພີ່ນ້ອງ ລວມຂອງເຈົ້າຂອງນຳເນາະ ນີ້ກໍຫ້າເນາະ ຢູ່ພຸ້ນກໍແປດພີ່ນ້ອງເອີຍ 13 14 ຄົນພີ່ນ້ອງເອີຍ ມື້ນີ້ເນາະ 13 14 ຄົນ ກ່ຽວໄດ້ບັກຫຼາຍໄຮ່ເນາະ. ເພາະເລື່ອງລາວເປັນຂ່າວ ຢູທູບເບີດັງກໍຢາກຕິດຕາມພີ່ນ້ອງ ແຕ່ວ່າບໍ່ມີເວລາເນາະ ບ່າວກ້ອງກໍໄດ້ ຢາກລາຍງານໃຫ້ພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວໄດ້ຮັບຮູ້ ແຕ່ວ່າໃນຝັ່ງລາວກໍຄືເຂົາເຈົ້າຕີແຜ່ເລື່ອງລາວຂອງຢູທູບເບີຄົນດັງທີ່ເອົາອີເມວຂອງຄົນອື່ນເນາະ ໄປແອບອ້າງລຽກເງິນເນາະ ລິຂະສິດ ເກັບເງິນເກັບຄຳຈາກໝູ່ຄູ່ຕົວເອງເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ແລ້ວດຽວບ່າວກ້ອງໄປຫາກ່ຽວເຂົ້າກ່ຽວນ້ຳກ່ອນເນາະພີ່ນ້ອງເນາະ ດຽວຈັ່ງອັບເດດເບິ່ງນຳກັນເນາະ ວ່າຊິໄດ້ຈັກໄຮ່ເນາະ ຕອນແລງກໍໄດ້. ແຕ່ວ່າມື້ນີ້ໄດ້ຫຼາຍແລ້ວແຫຼະມື້ນີ້ນະ ໂອ້ຍ ພູມໃຈຫຼາຍເນາະ ເພາະວ່າເລັ່ງພີ່ນ້ອງເອີຍ ຍາມເທື່ອເຂົາເຈົ້າເອີ້ນໄປສີເຂົ້າສີນ້ຳ ປັນເຂົ້າປັນນ້ຳກໍຊິໄດ້ມີເວລາແດ່ເນາະ ບໍ່ໄດ້ແລ່ນໜ້າແລ່ນຫຼັງເນາະ. ນີ້ແຫຼະ ກະສີກະຊິນາພໍ່ເຖົ້າແມ່ເຖົ້າເພິ່ນນີ້ແຫຼະ ເພິ່ນມາຊ່ອຍກ່ຽວເຂົ້ານຳພີ່ນ້ອງເອີຍ. ນາພໍ່ເຖົ້ານີ້ກໍໃກ້ໆ ນີ້ໄດ້ກ່ຽວເບິດແລ້ວພີ່ນ້ອງເອີຍ ບໍ່ໄດ້ສີເບິດແລ້ວແຖວນີ້ເນາະ. ເອົາ ນີ້ພີ່ນ້ອງ ເຂົ້າກໍງາມ ງາມອີ່ຫຼີພີ່ນ້ອງເອີຍ. ຂາຍນີ້ກໍຄືຊິລວຍແລ້ວແຫຼະນີ້ ລວຍກໍປະມານ 3-4 ມື້ນີ້ແຫຼະ ເຂົາເຈົ້າກໍເປີດຕູ້ກິນດື່ມກັນແຫຼະພີ່ນ້ອງ ສັງສັນກັນ ໃນລາວເຮົາກໍໄດ້ ເພາະວ່າໃນໝູ່ບ້ານເຮົາກໍເຂົາເຈົ້າມັກສັງສັນ ເພິ່ນວ່າ ເປີດຕູ້ຕຶມໆເລີຍນີ້. ເອົາ ດຽວພີ່ນ້ອງຫາກ່ຽວເຂົ້າກ່ຽວນ້ຳກ່ອນເນາະ ບ່າວກ້ອງກໍມີເລື່ອງລາວຢາກມາເວົ້າຫຼາຍໆຢ່າງ ແຕ່ວ່າມື້ນີ້ຕິດວຽກຈິງໆ ພີ່ນ້ອງເອີຍ ຕ້ອງລາຍງານ ເວົ້າໄປຕາມສະພາບອາກາດປະມານນີ້ແຫຼະເນາະພີ່ນ້ອງເນາະ. ດຽວຈັ່ງເບິ່ງນຳກັນເນາະ ວ່າຊິເປັນຈັ່ງໃດເນາະ ເລື່ອງລາວຂອງຢູທູບເບີຄົນດັງກໍໄດ້ ທາງໄທນີ້ຄືວ່າດຽວນີ້ນະ ເຂົາເຈົ້າແຈ້ງຄວາມແລ້ວເນາະ ໝາຍລຽກເທື່ອໜຶ່ງ ເທື່ອສອງ ເທື່ອສາມ ບໍ່ມາກໍຄືຈະອອກໝາຍຈັບເນາະຕໍ່ໄປ. ເອົາ ໂອເຄພີ່ນ້ອງເອີຍ ຄ່ຳມາແລງມາກໍລົມພັດໂວຍໆ ພີ່ນ້ອງເອີຍ ກະຄ່ອຍເຖິງເວລາຊິເລີກແລ້ວແຫຼະເນາະ. ກະໄດ້ຫຼາຍໄຮ່ເດ້ພີ່ນ້ອງມາມື້ນີ້. ພີ່ນ້ອງເອີຍ ທາງນັ້ນມີລົດປັ່ນເຂົ້າພີ່ນ້ອງ ບໍ່ແມ່ນລົດ ອັນ ລົດກ່ຽວເຂົ້າເນາະ. ໂອ້ ມີລົດກ່ຽວເຂົ້າມາເດ້ພີ່ນ້ອງປີນີ້. ເບິ່ງບັນຍາກາດທາງນັ້ນ ມີແຕ່ພູແຕ່ຜາ ອາກາດເລີ່ມເຢັນເລີ່ມໜາວແລ້ວພີ່ນ້ອງເອີຍ. ໄດ້ຍິນຂ່າວວ່າຝົນກໍຊິຕົກເນາະ. ເຂົາເຈົ້າວ່າ ກໍເປັນຕາຢ້ານຢູ່ພີ່ນ້ອງເອີຍ ຝົນມາກໍຍາກແດ່ແຫຼະຄົນກ່ຽວເຂົ້າເນາະ. ນີ້ແຫຼະ ໃກ້ຊິແລ້ວແລ້ວເນາະ ເຫຼືອບໍ່ຫຼາຍພີ່ນ້ອງເອີຍ. ໃຫ້ໜ້າຕາກາກໍໄດ້ ເຂົ້າກ່ຽວເນາະ ອາດຈະເປັນເຂົ້ານາງກອມພີ່ນ້ອງເອີຍ ກໍຊິເຫຼືອເຂົ້າຂາວ ເຂົ້າເມັດນ້ອຍ ບັດຕານີ້ ເຂົ້າໄວ້ກິນ. ອັນນີ້ຄືກ່ຽວນີ້ເຂົ້າຂາຍພີ່ນ້ອງເອີຍ ປັ່ນເຂົ້າຂາຍນີ້. ຂໍປີນີ້ລາຄາຂຶ້ນສູງໆຈັກໜ່ອຍເນາະ ຄືຊິໄດ້ຢູ່ໄດ້ກິນຢູ່ດອກພີ່ນ້ອງເອີຍ. ພໍໄດ້ຄ່ານ້ຳມົກນ້ຳມັນ ຄ່າຢູ່ຄ່າກິນ ເພື່ອຮອດປີໜ້າເນາະ. ອັນນີ້ຄັກຢູ່ພີ່ນ້ອງເອີຍ ບັນຍາກາດມື້ນີ້ບໍ່ຮ້ອນບໍ່ໜາວປານໃດເນາະ ພໍຢູ່ພໍເຊົາ. ແຕ່ວ່າຍາມມື້ແລງນີ້ລົມພັດວອຍໆ ເປົ່າຕາຄືຊິຫຼັບນີ້ແຫຼະເນາະ. ຖ້າບໍ່ໄດ້ເປີດເພງກ່ອມນີ້ ໂອ້ຍ ແຮ່ງຊິຫຼັບແຫຼະພີ່ນ້ອງເອີຍ. ບັນຍາກາດນີ້ກໍໄດ້ ຕາເວັນກໍຄ່ອຍຊິຕົກກັນແລ້ວພີ່ນ້ອງເອີຍ. ໂອ້ ມືດຄຶ້ມມາແລ້ວ ເພາະມັນໃກ້ຄ່ຳ. ທາງນັ້ນກໍຄັກພີ່ນ້ອງເອີຍ ທາງນັ້ນເຂົາເຈົ້າໜ້າຊິເອົາລົດກ່ຽວເນາະ ບ່າວກ້ອງຊິໄປເບິ່ງເນາະ. ເພາະວ່າໃນໝູ່ບ້ານກໍຫຼາຍໆຄົນກໍຍັງບໍ່ທັນກ້າຢາກໃຫ້ລົດກ່ຽວເນາະ ຖືວ່າມັນກໍໄປຕາມຍຸກຕາມສະໄໝຢູ່ ແຕ່ວ່າເຂົາເຈົ້າກໍຍັງບໍ່ກ້າເນາະ. ຫຼາຍໆຄົນກໍເວົ້າປາກຕໍ່ປາກວ່າ ເຂົ້າມັນເຫ່ຍເນາະ ເຂົ້າມິດລີບ ເຂົ້າມີຫຍ້າຍຸງຫຼາຍໂພດເນາະ. ເສຍເວລາເອົາເຂົ້າມາຕາກອີກ ບາງຄົນກໍວ່າເນາະ ເຮົາກ່ຽວມືເອົາດີກວ່າ ເພິ່ນບອກວ່າເນາະ ພີ່ນ້ອງເນາະ. ສອບໜຶ່ງກະ ບ່າວກ້ອງກໍຍັງບໍ່ຮູ້ວ່າເພິ່ນສະຫຼຸບແທ້ຈິງບໍ່ວ່າສອບລະ 50 ພັນເນາະ ໄດ້ຍິນແຕ່ເພິ່ນວ່າມື້ວານນີ້ເນາະ. ເພາະວ່າບ່າວກ້ອງໄດ້ໄປຖາມເພິ່ນເນາະ ຄົນນາທີ່ເພິ່ນກ່ຽວເຂົ້າມື້ວານນີ້. ເອົ້າ ພີ່ນ້ອງເອີຍ ມື້ນີ້ກໍດີໃຈແຮງ ໄດ້ຫຼາຍໄຮ່ອີ່ຫຼີເດ້ມື້ນີ້ນະ 10 ກວ່າຄົນນະ 14 ຄົນນະ ພີ່ນ້ອງເອີຍ. 14 ຄົນ ໄດ້ບັກຫຼາຍໄຮ່ໜຶ່ງ. ຄັກໆໆ ມື້ນີ້ພີ່ນ້ອງເອີຍ ເລື່ອງລາວຂ່າວຄາວ ບ່າວກ້ອງກໍຢາກຕິດຕາມເບິ່ງ ແຕ່ບໍ່ມີເວລາຊິອອກມາເວົ້າໃຫ້ພີ່ນ້ອງຟັງເນາະ. ແຕ່ມື້ນີ້ກໍເບິ່ງບັນຍາກາດກ່ຽວເຂົ້າກ່ຽວນ້ຳເຮົາໄປສາກ່ອນພີ່ນ້ອງ. ນີ້ບັນຍາກາດບ້ານເຮົານີ້ ຍາມໄຮ່ຍາມນານີ້ ບັນຍາກາດແບບນີ້ ໂອ້ຍ ຈະແມ່ນຫາຍາກເດ້ພີ່ນ້ອງ ບໍ່ມີ ເພາະວ່າມັນມີປີລະເທື່ອເນາະ. ແລ້ວກະບັນຍາກາດແບບນີ້ເນາະ ຄົນມາສາມັກຄີລົງແຂກກ່ຽວເຂົ້າ ເພິ່ນວ່າພີ່ນ້ອງເອີຍ ມັນບໍ່ໄດ້ມີໃຫ້ເຫັນແລ້ວຊຸມື້ນີ້ ນອກຈາກເຮົາ ໂອ້ຍ ບາງບ່ອນມັນຈະເລີນເນາະ ຄືເຂົາເຈົ້າເອົາລົດກ່ຽວເຂົ້າເຂົ້າມາແລ້ວປີນີ້ພີ່ນ້ອງເອີຍນະ. ຢູ່ທາງພຸ້ນ ບ່າວກ້ອງຊິພາພໍ່ແມ່ພີ່ນ້ອງໄປເບິ່ງຢູ່ດອກ ລົດກ່ຽວເຂົ້າວ່າເຂົາເຈົ້າກ່ຽວກັນແນວໃດເນາະ. ແລ້ວກໍຊິໄຂບັນຫາທີ່ພໍ່ແມ່ພີ່ນ້ອງທາງບ້ານບ່າວກ້ອງເພິ່ນສົງໄສເນາະ ແລ້ວກໍຖາມລາຄາວ່າສອບຈັ່ງໃດເນາະ ເຂົາເຈົ້າກ່ຽວເຂົ້ານີ້ ຫຼືວ່າກ່ຽວເປັນໄລ່ບໍ່ ຫຼືກ່ຽວເປັນສອບເນາະ ຫຼືຈັ່ງໃດເນາະ. ຖືວ່າເຂົ້ານີ້ງາມຄັກເດ້ພີ່ນ້ອງ ເປັນໝາກເປັນໜ່ວຍຂະໜາດເດ້. ເບິ່ງຕິເຂົາເຈົ້າກ່ຽວນະ ເບິ່ງເຂົາເຈົ້າກ່ຽວນະພີ່ນ້ອງເອີຍ ເປັນຮວງງາມໆເດ້ເນາະ. ຮວງງາມຄັກ. ເຂົ້າໜັກຢູ່ບໍ່? ໜັກຢູ່ເດ້ເນາະ. ໜັກຢູ່. ພໍຊິໄດ້ລາຄາດີຢູ່ບໍ່ເຮົາປີນີ້? ຍົກເບິ່ງດູ ຍົກໃຫ້ເພິ່ນເບິ່ງດູ ຍົກໄປທາງຂ້າງຕິ ເຈົ້າກໍໄດ້. ຍົກໄປທາງຂ້າງຈັ່ງຊີ້. ເອົາ ພີ່ນ້ອງເອີຍ ດີໆ ພີ່ນ້ອງ ເຂົ້າບ່າວກ້ອງປີນີ້ໄຄຢູ່ດອກເນາະ. ຖືວ່ານ້ຳມັນລົ້ນມັນຖ້ວມເດ້ນີ້ ນ້ຳມັນສຸ ຈະແມ່ນ 2-3 ເດືອນຕໍ່ກັນນະ ນ້ຳມັນມາແຮງຫຼາຍປີນີ້ນະ. ກໍຍ້ອນວ່າກ່ຽວເຂົ້ານະ ດຽວນີ້ນະ ຝົນຍັງຊິຕົກຮ່ຳເລີຍດຽວນີ້ນະ. ເບິ່ງເດີພີ່ນ້ອງ ຖືວ່າຟ້າແຈ້ງຢູ່ ແຕ່ວ່າມັນ ເຂົາວ່າພະຍາກອນອາກາດເຂົາແຈ້ງມາໃນອັນນັ້ນ. ໂອ້ຍ ພີ່ນ້ອງ ຜູ້ ລົດກ່ຽວເຂົ້າ ຜູ້ ມາແລ້ວ ມາແລ້ວ ລົດກ່ຽວເຂົ້າພີ່ນ້ອງເອີຍ. ໂອ້ຍ ບໍ່ເຄີຍເຫັນເດ້ນະ ເຂົາເຈົ້າກໍພາກັນເບິ່ງກັນ ໂອ້ຍ ພີ່ນ້ອງເອີຍ ເພາະວ່າບໍ່ເຄີຍເຫັນລົດກ່ຽວເຂົ້າເຂົ້າມາໃນບ້ານເຮົານະ. ນະ ພີ່ນ້ອງເອີຍ ລົດກ່ຽວເຂົ້າມາທາງໃດເນາະ? ໂອ້ ບ່າວກ້ອງຢາກໄປເບິ່ງອີ່ຫຼີເນາະ ແຕ່ວ່າຄາກ່ຽວເຂົ້າເຈົ້າຂອງ ຢາກໄປເບິ່ງຢູ່ດອກເນາະ. ຄັນບໍ່ຄາກ່ຽວເຂົ້າເຈົ້າຂອງ ຊິໄປເບິ່ງຢູ່ເນາະ. ນີ້ແຫຼະພີ່ນ້ອງ ດຽວມາສະຫຼຸບເບິ່ງນຳກັນວ່າມື້ນີ້ກ່ຽວເຂົ້າກ່ຽວນ້ຳເນາະ ວ່າໄດ້ຈັກໄຮ່ເນາະ. ເພາະວ່າເວລາເລີກເຮົາກໍຈັກໂມງກໍ ເວລາເລີກເຮົານີ້ ຮະ ເວລາເລີກເຮົາຈັກໂມງກໍ ເຮົາມາກ່ຽວເຂົ້າລົງ ໂອ້ ເລີກໄຮ່ ເຈົ້າໄຮ່ພໍດີບໍ່? ໂອ້ ແລ້ວຮອດເວລາກໍເມືອແລ້ວເນາະ. ເຈົ້າວ່າມັນແລ້ວຈັ່ງໃດອີກ? ແຕ່ມັນແລ້ວນີ້ 6 ໂມງກໍຊິ 6 ໂມງຢູ່ນີ້ຫວາ. ເອົາ ພີ່ນ້ອງເນາະ ເວລາເລີກເຮົາກໍຄື 5 ໂມງນີ້ແຫຼະພີ່ນ້ອງ. ຂຶ້ນກິນເຂົ້າທ່ຽງກະ 11 ໂມງ 11 ໂມງເຄິ່ງ ກໍຂຶ້ນໄປກິນເຂົ້າທ່ຽງແລ້ວພີ່ນ້ອງ ຍາມທ່ຽງເນາະ. ແຕ່ວ່າຍາມເລີກເມືອກໍ 5 ໂມງນີ້ແຫຼະ. ແຕ່ວ່າຊາວບ້ານ ພໍ່ແມ່ພີ່ນ້ອງ ພໍ່ເຖົ້າແມ່ເຖົ້າເພິ່ນເລດໃຫ້ ເພິ່ນຈະເຮັດໃຫ້ເຮົາແລ້ວ ເພິ່ນເຫັນອົກເຫັນໃຈເຮົາ ເພິ່ນກໍຊ່ອຍນີ້ແຫຼະພີ່ນ້ອງເອີຍ ຊ່ອຍກ່ຽວມັນແລ້ວເລີຍເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ ຄັກໆໆເດ້ ຄືຄວາມສາມັກຄີຍັງໜຽວແໜ້ນພີ່ນ້ອງເອີຍ ຍັງໜຽວແໜ້ນເນາະ. ນີ້ໆ ຄັກບໍ່? ຄັກຢູ່ ໜັກຢູ່. ໜັກຖ້ວມໆເລີຍບໍ່? ເປັນລາຄາຊິລ້ຽງຊີ້ນຊອຍຈຸເນາະ. ຂາຍເຂົ້າເຮົາລ້ຽງຊີ້ນຊອຍຈຸເນາະ. ດຽວຊິເອົາຊີ້ນມາຊອຍຈຸ ຄົນດຽວ ສອງຄົນນີ້ໂລໜຶ່ງໂລດນະ. ຕັບຫວານເນາະ ຕັບຫວານ ແກງແຈ່ວແຊບໆຈັກບາດ ຄືຊິຄັກເນາະ. ພີ່ນ້ອງເອີຍ ປາດ ລົດປັ່ນເຂົ້າພີ່ນ້ອງ. ໂອ້ ຄືຄັກແທ້ເນາະທາງນະ. ຊິໄປເບິ່ງລົດປັ່ນເຂົ້າແລ້ວພີ່ນ້ອງເອີຍ. ຄັກອີ່ຫຼີໃດ໋ເນາະ. ບໍ່ເຄີຍເຫັນເດ້ທາງນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ບໍ່ຄົງບໍ່ເຄີຍເຫັນຄືກັນເນາະ ຢາກໄປເບິ່ງຢູ່ເນາະ. ເອົາ ພີ່ນ້ອງເອີຍ ມື້ນີ້ເບິ່ງສະຫຼຸບແລ້ວກໍຊິຮອດເວລາແລ້ວພີ່ນ້ອງເອີຍ. ກໍຊິເວລາເມືອແລ້ວນີ້ ເຫຼືອອີກອັນ 20 ກວ່ານາທີ ພີ່ນ້ອງ ກໍຊິໄດ້ເຖິງເວລາເລີກເມືອແລ້ວ. ບ່າວກ້ອງກໍຊິໄດ້ໄປເບິ່ງສະຫຼຸບວ່າໄດ້ຈັກໄຮ່ແດ່ ເພາະວ່າມື້ນີ້ເລີ່ມແລກກໍພີ່ນ້ອງເອີຍ ເບິ່ງນີ້ ເພິ່ນຈະກ່ຽວເປັນຜ່ອນແນວນີ້ພີ່ນ້ອງ ກ່ຽວເປັນມັດແນວນີ້ ເພິ່ນບໍ່ໄດ້ຕາກແບບເປັນຜ່ອນເນາະ. ເພິ່ນຈະກ່ຽວເປັນແບບນີ້ເນາະ ນີ້ໆ ພີ່ນ້ອງ ກ່ຽວເປັນມັດເປັນກຳ ແລ້ວກໍເອົາຕົ້ນເຂົ້າມັດເລີຍເນາະ ຄືພີ່ນ້ອງຄົງຊິເຄີຍເຫັນເນາະແຕ່ກີ້. ນີ້ແຫຼະພີ່ນ້ອງເອີຍ. ມື້ນີ້ບ່າວກ້ອງສະຫຼຸບເບິ່ງເນາະ ມັນຈະເປັນໄຮ່ໃຫຍ່ພີ່ນ້ອງ ໄຮ່ໃຫຍ່ ໜຶ່ງ ສອງ ສາມ ສີ່ ຫ້າ ເນາະ ນີ້ໄຮ່ທີຫ້າ ຫົກ ເຈັດ ແປດ ເກົ້າ 10 11 ໄຮ່ນີ້ພີ່ນ້ອງເອີຍ 11 ໄຮ່ນີ້ເນາະ. ເອົາ ຊິແລ້ວບໍ່ເນາະ ອີກ 20 ນາທີ ບ່າວກ້ອງຢາກໄປເບິ່ງລົດກ່ຽວເຂົ້າເນາະ ໃຫ້ສະຫຼຸບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເອົາ ພີ່ນ້ອງ ມື້ນີ້ໄດ້ 11 ໄຮ່ເນາະ ຄືວ່າໂອເຄເລີຍ ລວມເຖິງໄຮ່ນ້ອຍໄຮ່ໃຫຍ່ເດີພີ່ນ້ອງເດີ 11 ໄຮ່ເນາະ. ຄັກໆໆ ເຂົ້າອັນນີ້ກໍຄືນ້ຳໜັກດີເນາະ. ເຮົາຈັ່ງຕິດຕາມເບິ່ງນຳກັນພີ່ນ້ອງເອີຍ. ບັນຍາກາດບ້ານເຮົານີ້ຄືບໍ່ຈາງຫາຍໄປໃສເນາະ ຊິນຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວິຖີຊີວິດການເປັນຢູ່ບ້ານເມືອງເຮົາເນາະພີ່ນ້ອງເນາະ. ການດຳລົງຊີວິດຂອງຊາວບ້ານບ້ານເຮົາເນາະ ທາງ ສປປ ລາວ ບ້ານເຮົານີ້ພີ່ນ້ອງເອີຍ ວ່າເພິ່ນຢູ່ກິນຈັ່ງໃດ ພາກັນເປັນແນວໃດ ບ້ານເມືອງເຮົາເນາະ ພັດທະນາໄປຮອດໃສແລ້ວເນາະພີ່ນ້ອງເນາະ. ເອົ້າ ນີ້ກະໂອເຄແລ້ວພີ່ນ້ອງເອີຍ. ຜູ້ ດຽວຊິໄປເບິ່ງຄວາມພັດທະນາເນາະ ທາງດ້ານການກະເສດເນາະ. ເອົ້າ ຜູ້ແລ້ວພີ່ນ້ອງເອີຍ ມີລົດກ່ຽວເຂົ້າເນາະ. ບ່າວກ້ອງກໍຈະພາພໍ່ແມ່ພີ່ນ້ອງໄປເບິ່ງຢູ່ ຖ້າວ່າເຂົາເຈົ້າບໍ່ເມືອກ່ອນເນາະ. ຄັກໆໆ ມີລົດກ່ຽວເຂົ້າເນາະ ບໍ່ຮູ້ວ່າເພິ່ນຄິດກັນຈັ່ງໃດເນາະ. ດຽວບ່າວກ້ອງຈະພາພໍ່ແມ່ພີ່ນ້ອງໄປເບິ່ງ ຖ້າວ່າເຂົາເຈົ້າບໍ່ເລີກກ່ອນເດີ ພາພໍ່ແມ່ພີ່ນ້ອງໄປເບິ່ງ ໄປຖາມເບິ່ງລາຄາເນາະ ລາຄາກ່ຽວ ເພາະວ່າປີໜ້າປີຮືບໍ່ຮູ້ວ່າຈະເປັນຈັ່ງໃດເນາະພີ່ນ້ອງເນາະ. ເທື່ອເຮົາຢາກອັນໃສ່ເພິ່ນເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເນາະ.